ເງິນຄວັກຄຳ ຄວັກ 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 ເງິນຄວັກຄຳ ຢາກລວຍໝັ້ນຄົງເໝືອນຄວັກເງິນຄວັກຄຳ. ຄວັກເງິນຄວັກຄຳ ສະໜັບສະໜູນໂດຍທະນາຄານເອສທີ. ສຳຄັນແມ່ນຄວາມອົດທົນ ແລ້ວກະຄວາມບຸກບືນສູ້ຊົນ ບໍ່ທໍ້ແທ້ຕໍ່ອຸປະສັກ. ຕ້ອງຄິດໃຫຍ່ ແຕ່ວິໄນການລົງມືຫັ້ນແມ່ນໃຫ້ນ້ອຍ ແລ້ວກະຕ້ອງໄດ້ ຕ້ອງລົງມືທຳທັນທີ. ສະບາຍດີ ແບງພິກລາວເນາະ ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການ ຄວັກເງິນຄວັກຄຳເນາະ. ມື້ນີ້ເນາະ ເຮົາກໍຈະພາທຸກໆທ່ານເນາະ ມາຮູ້ກ່ຽວກັບປະສົບການຂອງແຂກຮັບເຊີນກິດຕິມະສັກນັ້ນເອງເນາະ. ດັ່ງຄຳທີ່ວ່າ ຄົນສະຫຼາດຮຽນຮູ້ຈາກປະສົບການຂອງໂຕເອງ ແຕ່ຄົນສຳເລັດຮຽນຮູ້ຈາກປະສົບການຂອງຜູ້ອື່ນ. ເພາະວ່າເຮົາຢາກໃຫ້ທຸກໆຄົນປະສົບຄວາມສຳເລັດນັ້ນເອງເນາະ. ມື້ນີ້ໄດ້ຮັບກຽດຢ່າງສູງເນາະ ແຂກຜູ້ມີກຽດຂອງເຮົານັ້ນກໍຄືທ່ານ ຫົມພັນ ໄຊຍະລາດ ຫຼືວ່າທ່ານໂທນີ້ເນາະ ຢູ່ກັບເຮົາໃນລາຍການນັ້ນເອງເນາະ. ສະບາຍດີທ່ານໂທນີ້. ສະບາຍດີ. ໂດຍ ຂໍອະນຸຍາດເອີ້ນສັ້ນໆວ່າອ້າຍໂທນີ້ເນາະ. ເຈົ້າ ດ້ວຍຄວາມຍິນດີເລີຍເຈົ້າ ເອີ້ນໂທນີ້ກໍໄດ້. ໂດຍ ອ້າຍໂທນີ້ ກ່ອນອື່ນເນາະ ນ້ອງແບງຂໍສອບຖາມອ້າຍໂທນີ້ໜ້ອຍໜຶ່ງວ່າ ທຸກມື້ນີ້ນະ ອ້າຍໂທນີ້ເຮັດທຸລະກິດຄ່ອນຂ້າງຫຼາຍຢ່າງເລີຍ ເລົ່າໃຫ້ແບງຟັງແດ່ໄດ້ບໍ່ວ່າ ອ້າຍເຮັດທຸລະກິດອີ່ຫຍັງຢູ່ແດ່? ທຸລະກິດທີ່ຂ້າພະເຈົ້າເຮັດຢູ່ນີ້ມີສາມທຸລະກິດເນາະ. ທຸລະກິດທີໜຶ່ງກໍແມ່ນໂຕນາຍໜ້າອະສັງຫາ ຊື່ວ່າບໍລິສັດ Rent and Buy Property ເນາະ. ໂຕທີສອງກໍແມ່ນວ່າບໍລິສັດປະເມີນມູນຄ່າຊັບສິນ ຊື່ວ່າ ລາວາລູ ແລ້ວກໍໂຕທີສາມກໍແມ່ນບໍລິສັດທີ່ວິສາຫະກິດແປຮູບຜະລິດຕະພັນລາວ ຊື່ວ່າບົວຈັນຟູດ ເຈົ້າ. ໃນນັ້ນກໍຈະມີຜະລິດຕະພັນເສື້ອໂຄງລຸຍໄຟ. ຫຼາຍທຸລະກິດຂະໜາດເລີຍ. ແລ້ວຢາກຮູ້ແນວຄິດຂອງອ້າຍໜ້ອຍໜຶ່ງວ່າ ຄວາມຄິດ ຄິດຈັ່ງໃດຈຶ່ງເຮັດທຸລະກິດຫຼາຍໂຕໃນເວລາດຽວກັນ? ມີການບໍລິຫານຈັດການຕົວເອງແນວໃດ? ແນວຄວາມຄິດເບື້ອງຫຼັງກໍຄືວ່າໂຕເອງມີຄວາມໃຝ່ຝັນວ່າຢາກໃຫ້ມັນມີທັງອິດສະຫຼະທາງດ້ານການເງິນ, ອິດສະຫຼະທາງດ້ານເວລາ ວ່າຊັ້ນໆເນາະ. ເຮົາກໍເລີຍມາຂີດເສັ້ນອອກມາວ່າໃນອະນາຄົດເຮົານີ້ ຖ້າຫາກເຮົາເຮັດທຸລະກິດ ຖ້າຂະແໜງການດຽວ ມັນຈະມີຄວາມສ່ຽງຫຼາຍ, ກໍເລີຍວ່າພະຍາຍາມແຕກສາຍອອກໄປ ໃຫ້ມັນມີຫຼາຍທຸລະກິດຢູ່ໃນເວລາດຽວກັນ. ເວລານັ້ນມັນຈຶ່ງຈະຮູ້ສຶກວ່າໝັ້ນຄົງປອດໄພ ຫາກທຸກສາຍທຸລະກິດທີ່ເຮົາເຮັດຢູ່ນັ້ນ. ໂດຍ ແລ້ວເຫັນວ່າມີທຸລະກິດທັງໝົດສາມໂຕ, ແຕ່ວ່າແບງຂໍໂຟກັສໂຕໜຶ່ງກໍຄືທຸລະກິດເສື້ອໂຄງລຸຍໄຟ. ອັນນີ້ຈຸດເລີ່ມຕົ້ນມາຈັ່ງໃດເນາະອ້າຍ? ໂຕນີ້ນີ້ໃນເບື້ອງຕົ້ນນີ້ກໍໄອເດຍກໍຄືວ່າ ເດີມແລ້ວໂຕເອງກໍເປັນນາຍໜ້າອະສັງຫາ, ເປັນຄົນເຮັດກ່ຽວກັບອະສັງຫາ, ແລ້ວກໍເລີຍວ່າພິກໂຕເອງມາເປັນຜູ້ຜະລິດອາຫານນີ້ ມັນກໍຄົນລະຂົ້ວຄວາມຄິດເນາະ. ແຕ່ວ່າໃນແນວຄວາມຄິດເບື້ອງຫຼັງກໍແມ່ນວ່າ ພໍດີແມ່ເພິ່ນມາພັກ ມາອາໄສຢູ່ນຳຢູ່ນະຄອນຫຼວງວຽງຈັນ, ກໍແມ່ນວ່າຢາກໃຫ້ແມ່ເພິ່ນມີທຸລະກິດເປັນຂອງໂຕເອງ ວ່າຊັ້ນໆເນາະ. ເຮົາກໍເລີຍວ່າ ເອົາ ຊັ້ນເຮົາກໍຊິມາຈັດລະບົບໃຫ້, ກໍເລີຍວ່າເຊັກເບິ່ງວ່າແມ່ຫັ້ນເພິ່ນມີຄວາມຮູ້ຄວາມສາມາດອີ່ຫຍັງແດ່ໃນການແຕ່ງຢູ່ຄົວກິນແບບຄົນພື້ນຖານຫຼວງພະບາງເນາະ. ເພິ່ນກໍເລີຍວ່າເພິ່ນຖະໜັດເຮັດໜັງຍຳໜັງເຄັມນີ້. ເຮົາກໍເລີຍວ່າມາຫາວິທີຕໍ່ແປຮູບຕໍ່ຍອດໃຫ້ມັນເປັນໜັງຍຳໜັງເຄັມສຳເລັດຮູບ ແລ້ວກະໃສ່ຊື່ແບຣນ ຊື່ວ່າເສື້ອໂຄງລຸຍໄຟ, ກໍຄິດວ່າເປັນແບຣນທີ່ໜ້າສົນໃຈຢູ່ເຈົ້າ. ໂດຍ ແນ່ນອນເນາະ ທຸລະກິດແນ່ນອນວ່າມັນຕ້ອງຂັບເຄື່ອນດ້ວຍເລື່ອງຂອງທຶນຊັບ. ເພາະສະນັ້ນ ອ້າຍໂທນີ້ເອງເຮັດຫຼາຍທຸລະກິດ ແນ່ນອນວ່າກໍຕ້ອງມີການແບບວ່າບໍລິຫານທຸລະກິດທັງສາມໂຕໃຫ້ແບບບໍ່ມີຜົນກະທົບຕໍ່ກັນ. ອ້າຍໂທນີ້ມີຕົວຊ່ວຍແນວໃດໃນການເຮັດທຸລະກິດໃນແຕ່ລະໂຕເນາະ? ດຽວນີ້ທາງໂດຍລວມກໍແມ່ນວ່າທາງພາກລັດເພິ່ນກະຊຸກຍູ້ສົ່ງເສີມໃຫ້ກັບຊາວໜຸ່ມຄົນຍຸກໃໝ່ ຫັນມາເປັນນັກທຸລະກິດ, ຫັນມາເປັນຜູ້ປະກອບການຫຼາຍຂຶ້ນຫັ້ນແຫຼະເນາະ. ທາງດ້ານແພັກເກັດການເງິນກະແມ່ນແທດເໝາະ, ແລ້ວກະທາງດ້ານອັດຕາດອກເບ້ຍການເຂົ້າຫາແຫຼ່ງທຶນກະແມ່ນວ່າໜ້າສົນໃຈ ວ່າຊັ້ນໆເນາະ. ແລ້ວກະມີສູນທີ່ປຶກສາໃຫ້ກັບນັກທຸລະກິດຜູ້ທີ່ປະສົບບັນຫາ ຫຼືວ່ານ້ອງໆຜູ້ທີ່ສົນໃຈຢາກເຮັດທຸລະກິດ ກໍສາມາດເຂົ້າມາປຶກສາຫາລືກັບໜ່ວຍງານ ຂອງອັນທາງ ST Bank ເຮົາໄດ້ເລື່ອງການເຂົ້າຫາແຫຼ່ງທຶນເພື່ອຈະໄປຕໍ່ຍອດ ເພື່ອຈະເປັນຜູ້ປະກອບການໃນອະນາຄົດໄດ້. ໂອ້ ເພິ່ນມີຜູ້ຊ່ວຍທີ່ດີນີ້ເອງ ສົມພໍທຸລະກິດຈຶ່ງແບບວ່າຈະເລີນຮຸ່ງເຮືອງ ແລະກໍປະສົບຄວາມສຳເລັດ ແລະ ແບງເຊື່ອວ່າກວ່າອ້າຍຈະມາຮອດມື້ນີ້ ປະສົບຄວາມສຳເລັດໃນທຸລະກິດແບບຊີ້ ແນ່ນອນເຮົາຕ້ອງມີທໍ້ແທ້ ມີໝົດກຳລັງໃຈແນ່ນອນ. ຢາກຮູ້ວ່າເອົາອີ່ຫຍັງເປັນແຮງບັນດານໃຈໃນການທີ່ເຮັດໃຫ້ອ້າຍສູ້ມາຈົນຮອດມື້ນີ້ ມື້ທີ່ສຳເລັດແລ້ວ? ເຮົາກໍຍັງບໍ່ທັນປະສົບຜົນສຳເລັດເທື່ອ ເຮົາກໍຈະຕ້ອງໄດ້ສູ້ຊົນຜ່ານຜ່າອຸປະສັກຫຼາຍໆຢ່າງ. ສຳຄັນແມ່ນເຮົາຕ້ອງມີໂຟກັສ ມີເປົ້າໝາຍຊັດເຈນ ແລ້ວກໍສຳຄັນແມ່ນຄວາມອົດທົນ ແລ້ວກໍຄວາມບຸກບືນສູ້ຊົນ ບໍ່ທໍ້ແທ້ຕໍ່ອຸປະສັກເນາະ. ໃຫ້ສະຫຼຸບລວມວ່າການເປັນຜູ້ປະກອບການນີ້ ແມ່ນເປັນຜູ້ທີ່ມາແກ້ໄຂບັນຫາ ແມ່ນເປັນຜູ້ທີ່ສ້າງໂອກາດໃຫ້ກັບທຸລະກິດຂອງຕົວເອງເນາະ. ໂດຍ ຟັງແບບຊີ້ແລ້ວເນາະ ນັກທຸລະກິດລຸ້ນໃໝ່ທີ່ແບບວ່າອາດຈະບໍ່ມີປະສົບການ ແບງເຊື່ອວ່າຟັງອ້າຍໂທນີ້ກໍຕ້ອງມີກຳລັງໃຈ ແລະກໍມີໄອເດຍໃນການທີ່ຈະໄປເຮັດທຸລະກິດຕໍ່ຍອດຂອງຕົວເອງໃຫ້ກ້າວໜ້າຢ່າງແນ່ນອນເນາະ. ມື້ນີ້ກໍດີໃຈຫຼາຍໆເນາະ ທີ່ໄດ້ໂອ້ລົມກັບອ້າຍໂທນີ້ ໃຫ້ອ້າຍໂທນີ້ໃຫ້ກຳລັງໃຈຜູ້ປະກອບການທີ່ເປັນມືໃໝ່ວ່າຊັ້ນເດີ ຍັງບໍ່ມີຄວາມສາມາດຫຼາຍ ໃຫ້ກຳລັງໃຈເພິ່ນວ່າຊິເຮັດແນວໃດຈະໃຫ້ປະສົບຄວາມສຳເລັດຄືອ້າຍໂທນີ້. ແນວຄວາມຄິດທີ່ຈະເຮັດທຸລະກິດໃຫ້ເຮົາພິຈາລະນາຢູ່ສອງຢ່າງເນາະ. ຢ່າງທີໜຶ່ງ ປັດໄຈພາຍໃນ ກໍຄືວ່າຈິດໃຈເຮົາເອງ ເຮົາມັກອີ່ຫຍັງ ເຮົາເຮັດອີ່ຫຍັງແລ້ວມັນມີແພຊຊັນ ມັນມີຄວາມຫຼົງໄຫຼເນາະ ກໍແມ່ນວ່າສຸມເຮັດໃນຈຸດນັ້ນເນາະ ຫຼືວ່າຖ້າຫາກບໍ່ທັນເຫັນທິດທາງ ກໍແມ່ນວ່າຊອກໄອດອລຂອງຕົວເອງ ຢູ່ໃນຍຸກທຸກມື້ນີ້ແມ່ນຂໍ້ມູນຂ່າວສານມີຫຼາຍເນາະ ກໍແມ່ນວ່າເຮົາມາຊອກຫາໄອດອລ ຄືຂ້າພະເຈົ້າກໍແມ່ນວ່າໄອດອລສູງສຸດຂອງຂ້າພະເຈົ້າຕອນນີ້ກໍແມ່ນຄືຜູ້ປະສົບຜົນສຳເລັດ ກໍຄືອັນອາລີບາບາຫັ້ນແຫຼະ. ເຮົາກໍຄິດວ່າໂມເດວທຸລະກິດຕໍ່ໄປ ເຮົາກໍຈະຫັນມາເປັນອັນເທັກໂນໂລຢີເນາະ ອັນນັ້ນເປັນໄອດອລຂອງເຮົາເນາະ. ອັນນັ້ນເປັນປັດໄຈພາຍໃນໃຈເຮົາເອງ ວ່າເຮົາມັກອີ່ຫຍັງ ເຮົາຫຼົງໄຫຼອີ່ຫຍັງ. ປັດໄຈທີສອງ ອັນນີ້ປັດໄຈທີສອງແມ່ນປັດໄຈພາຍນອກ ກໍຄືວ່າສະພາບແວດລ້ອມທີ່ອ້ອມຂ້າງເຮົາເອງຫັ້ນ ມັນມີອີ່ຫຍັງທີ່ເອື້ອອຳນວຍໃຫ້ເຮົາສາມາດລຸກຂຶ້ນມາເປັນຜູ້ປະກອບການໄດ້. ຄືຂ້າພະເຈົ້າເອງນີ້ ແມ່ເພິ່ນມາພັກຢູ່ກັບຂ້າພະເຈົ້ານີ້ ຂ້າພະເຈົ້າກໍເບິ່ງຄວາມຮູ້ຄວາມສາມາດຂອງເພິ່ນ ມີພອນສະຫວັນດ້ານການແຕ່ງຢູ່ຄົວກິນ ເອົ້າ ແລ້ວກໍບວກກັບທັກສະການບໍລິຫານ ທັກສະການຕະຫຼາດຂອງພວກເຮົາໄປ ກໍສະແດງວ່າປັດໄຈພາຍນອກກັບປັດໄຈພາຍໃນກໍສາມາດເຮັດໃຫ້ເຮົາເປັນຜູ້ປະກອບການໄດ້. ແລ້ວກະເປີດໃຈທີ່ຈະຮ່ຳຮຽນຖອດຖອນສິ່ງທີ່ບໍ່ຕ້ອງລອງຜິດ ເອົາລອງຖືກ ເອົາຄວາມຮູ້ ເອົາສິ່ງດີໆຈາກນັກທຸລະກິດທີ່ເພິ່ນປະສົບຜົນສຳເລັດ ເອົາມາເປັນບົດຮຽນ ແລ້ວກະທີ່ສຳຄັນແມ່ນຕົວເອງຕ້ອງລົງມືເຮັດ ກ້າທີ່ຈະລົງມືເຮັດທັນທີເນາະ ນັ້ນກະຈະປະສົບຜົນສຳເລັດໄດ້ຄືກັນ. ແລະ ອີກອັນໜຶ່ງກະແມ່ນວ່າ ຫຼັງຈາກທີ່ເຮົາມີໄອເດຍ ເຮົາມີເປົ້າໝາຍແລ້ວ ເຮົາຕ້ອງໄດ້ຊອຍເປົ້າໝາຍຕົວນັ້ນອອກເປັນເປົ້າໝາຍຍ່ອຍເນາະ ຕ້ອງຄິດໃຫຍ່ ແຕ່ວິໄນການລົງມືຫັ້ນແມ່ນໃຫ້ນ້ອຍ ແລ້ວກະຕ້ອງໄດ້ລົງມືທຳທັນທີ ນັ້ນກະເປັນສູດຄວາມສຳເລັດຂອງຂ້າພະເຈົ້າ. ໂດຍເນາະ ຫຼັງຈາກທີ່ໄດ້ໂອ້ລົມກັບອ້າຍໂທນີ້ໄປເນາະ ກໍໄດ້ຫົວຂໍ້ຫຼັກໆເນາະ ຫ້າວິທີການປ່ຽນຄວາມຄິດ ຊີວິດປ່ຽນຢ່າງເສດຖີ ສະຫຼຸບມາເລີຍແບບຫຍໍ້ໆຫ້າຂໍ້ເນາະ. ຂໍ້ທີໜຶ່ງກໍຄື ມີຄວາມຄິດລິເລີ່ມໃໝ່ໆ ແລ້ວກະສາມາດຕໍ່ຍອດທຸລະກິດຢ່າງສະໝ່ຳສະເໝີເນາະ ແລະ ສອງເນາະ ກໍຄືຮັບຄວາມປ່ຽນແປງໄດ້ ປ່ຽນແປງອີ່ຫຍັງມາ ເຮົາປັບປຸງປ່ຽນແປງໄດ້ ແລ້ວກະປິດຄວາມສ່ຽງຕ່າງໆນັ້ນເອງ. ແລ້ວກະສາມເນາະ ບໍ່ຢຸດທີ່ຈະຮຽນຮູ້ ແລະ ພັດທະນາເນາະ ແລະ ສີ່ ມີແຫຼ່ງລາຍໄດ້ຫຼາກຫຼາຍທາງເນາະ ແລ້ວກະຫ້າ ນັ້ນກະຄືສ້າງກຳລັງໃຈໃຫ້ກັບຕົວເອງນັ້ນເອງເນາະ. ໂອກາດມີຢູ່ທຸກບ່ອນ ເງິນມີຢູ່ທຸກທີ່ເນາະ ມັນຢູ່ທີ່ວ່າເຮົາເນີ້ຍຈະສາມາດເຮັດແນວໃດເຮັດໃຫ້ເຮົາໄດ້ເງິນມານັ້ນເອງເນາະ. ເຊິ່ງມື້ນີ້ກໍຕ້ອງຂໍຂອບອົກຂອບໃຈເນາະ ອ້າຍໂທນີ້ ຫຸມພັນ ໄຊຍະລາດ ຫຼາຍໆເນາະ ທີ່ມີໂອກາດດີໆມາໂອ້ລົມກັນແບບຊີ້ເນາະ. ໂອກາດໜ້າແນ່ນອນວ່າແບງຈະເຊີນອ້າຍມາໂອ້ລົມອີກຕໍ່ໄປແນ່ນອນ. ແຕ່ວ່າສຳລັບມື້ນີ້ເນາະ ລາຍການກວັກເງິນກວັກຄຳຕ້ອງຂໍຂອບໃຈອ້າຍໂທນີ້ຫຼາຍໆເດີ. ສະບາຍດີ. ເຈົ້າ ສະບາຍດີ. ຂໍໃຫ້ກວັກເງິນກວັກຄຳໄດ້ຫຼາຍໆເດີທ່ານຜູ້ຊົມ. ກວັກເງິນກວັກຄຳ ສະໜັບສະໜູນໂດຍທະນາຄານເອດທີ.